ກອງປະຊຸມລັດຖະມົນຕີສະພາປະຊາຄົມວັດທະນະທຳສັງຄົມອາຊຽນຄັ້ງທີ 32 ໄດ້ຈັດຂຶ້ນໃນວັນທີ 26 ກັນຍາ 2024 ທີ່ນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເປັນປະທານຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ມີຮອງເລຂາທິການໃຫຍ່ອາຊຽນ, ລັດຖະມົນຕີກະຊວງສາມັກຄີ ແລະ ການມີສ່ວນຮ່ວມທາງສັງຄົມແຫ່ງຕີມໍເລສເຕ, ບັນດາເອກອັກຄະລັດຖະທູດປະເທດສະມາຊິກອາຊຽນ ແລະ ຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະຜູ້ແທນເຂົ້າຮ່ວມ. ທ່ານນາງ ສວນສະຫວັນ ວິຍະເກດ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງທ່ານໄດ້ກ່າວວ່າ ພາຍໃຕ້ຄຳຂວັນການເປັນປະທານອາຊຽນຂອງສາທາລະນະລັດປະຊາທິປະໄຕປະຊາຊົນລາວປີ 2024 ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງອາຊຽນ, ນອກຈາກເປົ້າໝາຍຫຼັກທີ່ສົ່ງເສີມອາຊຽນໃນການເພີ່ມທະວີການຮ່ວມມືຮອບດ້ານການເຊື່ອມຈອດ ແລະ ສ້າງຄວາມເຂັ້ມແຂງພາຍໃນສາມເສົາຄ້ຳປະຊາຄົມອາຊຽນແລ້ວ, ຍັງໄດ້ຊຸກຍູ້ສົ່ງເສີມການຮັດແຄບຊ່ອງວ່າງຄວາມແຕກໂຕນດ້ານການພັດທະນາ, ເນັ້ນໃສ່ການເຊື່ອມໂຍງທາງດ້ານເສດຖະກິດ ແລະ ແລກປ່ຽນການໄປມາຫາສູ່ກັນຂອງປະຊາຊົນອາຊຽນໃຫ້ນັບມື້ນັບກວ້າງຂວາງ ແລະ ຫຼາຍຂຶ້ນ. ຄຽງຄູ່ກັບການສືບຕໍ່ຮ່ວມມືກັບບັນດາຄູ່ຮ່ວມມືພາຍນອກຂອງອາຊຽນໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ, ເພື່ອຮັກສາໄດ້ຄວາມເປັນແກນກາງຂອງອາຊຽນ ແລະ ເສີມຂະຫຍາຍບາດກ້າວຂອງການພັດທະນາຢູ່ໃນພາກພື້ນອາຊຽນໃຫ້ມີຄວາມກ້າວໜ້າ ແລະ ພົ້ນເດັ່ນຂຶ້ນເລື້ອຍໆ. ຈຸດປະສົງສະເພາະຂອງກອງປະຊຸມເສົາຄ້ຳ ນອກຈາກຈະໄດ້ຮັບຟັງການລາຍງານຜົນຂອງກອງປະຊຸມເຈົ້າໜ້າທີ່ອາວຸໂສເສົາຄ້ຳແລ້ວ, ຈະໄດ້ພ້ອມກັນຄົ້ນຄວ້າ, ແລກປ່ຽນຄຳຄິດຄຳເຫັນ ແລະ ປຶກສາຫາລືເພື່ອຄວາມເປັນເອກະພາບກັນໃນການຮັບຮອງເອົາບັນດາເອກະສານສຳຄັນຂອງອາຊຽນ ຈຳນວນ 29 ສະບັບ, ລວມທັງບົດລາຍງານຂອງກອງປະຊຸມລັດຖະມົນຕີສະພາປະຊາຄົມວັດທະນະທຳສັງຄົມອາຊຽນ ເພື່ອສະເໜີຕໍ່ຜູ້ນຳອາຊຽນພິຈາລະນາຮັບຮອງ ແລະ ຮັບຊາບໃນກອງປະຊຸມສຸດຍອດອາຊຽນຄັ້ງທີ 44, 45 ທີ່ຈະຈັດຂຶ້ນໃນເດືອນຕຸລາ 2024 ທີ່ຈະມາເຖິງນີ້. ບັນດາເອກະສານສຳຄັນຂ້າງເທິງນັ້ນ ຈະກາຍເປັນນິຕິກຳທີ່ມີຄວາມໝາຍຄວາມສຳຄັນ ແລະ ເປັນບ່ອນອີງທີ່ໜັກແໜ້ນໃຫ້ແກ່ທຸກພາກສ່ວນທີ່ກ່ຽວຂ້ອງ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານແຕ່ລະຂະແໜງການ ພາຍໃຕ້ເສົາຄ້ຳວັດທະນະທຳສັງຄົມອາຊຽນ ໃຫ້ປາກົດຜົນເປັນຈິງໃນຕໍ່ໜ້າ. ແນໃສ່ຮັບປະກັນຜົນປະໂຫຍດລວມໃນອະນາຄົດ ກໍຄືການສ້າງປະຊາຄົມອາຊຽນໃຫ້ຈະເລີນຮຸ່ງເຮືອງ, ສັງຄົມມີຄວາມປອງດອງ, ປະຊາຊົນມີວິຖີຊີວິດທີ່ດີ, ມີການພັດທະນາແບບຍືນຍົງ, ມີຄວາມເຄົາລົບ, ຮັບຮູ້ ແລະ ເຂົ້າໃຈເຊິ່ງກັນແລະກັນ, ດ້ວຍການໂຄສະນາສົ່ງເສີມວັດທະນະທຳທີ່ຫຼາກຫຼາຍ ແລະ ເປັນເອກະລັກຂອງອາຊຽນ, ສາມາດເຂົ້າເຖິງການສຶກສາ ແລະ ຮັບຮູ້ຂໍ້ມູນຂ່າວສານຢ່າງເທົ່າທຽມກັນ, ສ້າງຄວາມປອດໄພທາງດ້ານສຸຂະພາບ, ຮັກສາສິ່ງແວດລ້ອມໃຫ້ຍືນຍົງ ແລະ ພ້ອມກັນຮັບມືກັບການປ່ຽນແປງຂອງດິນຟ້າອາກາດ, ພັດທະນາສີມືແຮງງານໃຫ້ມີຄຸນນະພາບ, ທັງຮັບປະກັນແຮງງານເຄື່ອນຍ້າຍທີ່ຖືກຕ້ອງ, ສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ແລະ ເປີດກວ້າງໂອກາດໃນການປະກອບອາຊີບສຳລັບໄວໜຸ່ມ, ຜູ້ດ້ອຍໂອກາດ ແລະ ຜູ້ເສຍອົງຄະໃຫ້ນັບມື້ນັບຫຼາຍຂຶ້ນ.